ຫຼັງຫຼູໆ ພີ່ນ້ອງ. ອອນຊອນພີ່ນ້ອງ ແພງກໍແລ້ວກັນເນາະ. ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນ, ຕອນນີ້ບ່າວສອນຢູ່ທີ່ບ້ານໂນນອຸດົມ ໜ້າຈະເປັນນະຄອນໄກສອນພົມວິຫານຢູ່. ຄລິບກ່ອນບ່າວສອນຍັງຢູ່ບ້ານສົມປ່ອຍເດີພີ່ນ້ອງ. ຂໍໂທດຂໍອະໄພຫຼາຍທີ່ບ່າວສອນວ່າຢູ່ເປັນບ້ານພັກຄະ ຍັງເປັນບ້ານສົມປ່ອຍຢູ່. ກາຍເຂດບ້ານສົມປ່ອຍມາແລ້ວ ເຂດບ້ານໂນນອຸດົມ ໃກ້ຊິຮອດບ້ານທ່າໂພແລ້ວ. ຫ້ວຍສວນຈຽງ ຂົວກໍຫຼາຍ ຫຼືວ່າສະພານຫຼາຍພີ່ນ້ອງເອີຍ ມາທາງເສັ້ນນີ້. ມີແຕ່ເຮືອນຊານບ້ານຊ່ອງຫຼັງໃຫຍ່ໆ ມາທາງເສັ້ນນີ້ເນາະພີ່ນ້ອງ. ນີ້ຫຼັງນີ້ກໍຫຼູຂະໜາດ ຕີເປັນເງິນໄທກໍຫຼາຍລ້ານບາດແລ້ວນີ້. ທາງບ້ານທ່າໂພນີ້ແຮ່ງມີແຕ່ເຮືອນຫຼູພີ່ນ້ອງ ກວ່າໃນເມືອງ. ບ້ານໂນນອຸດົມ ບ້ານໂນນອຸດົມ ໂຊນແຄມທາງເນາະ ບ້ານເກົ່າບ້ານເດີມ ລ້ຽວຊ້າຍຂຶ້ນໄປ 200-300 ແມັດ ແຕ່ວ່າບ່າວສອນບໍ່ໄດ້ເຂົ້າໄປເນາະ ຢ້ານບໍ່ທັນເວລາ ຢ້ານມັນຄ່ຳກ່ອນ. ຊິຖ່າຍບັນຍາກາດສອງຂ້າງທາງໃຫ້ພີ່ນ້ອງເຮົາໄດ້ເບິ່ງໄດ້ຊົມກັນເອົາ. ອາກາດເລີ່ມຮ້ອນຂະໜາດມື້ນີ້ພີ່ນ້ອງເອີຍ ຮ້ອນແຕ່ເຊົ້າ. ຍັງເປັນເຂດບ້ານໂນນອຸດົມຢູ່ເນາະ ເຂດນີ້. ຖັດຈາກບ້ານໂນນອຸດົມນີ້ຍັງບໍ່ແນ່ໃຈວ່າເປັນບ້ານໃດ ເປັນບ້ານທ່າໂພບໍ່? ບ່າວສອນກໍບໍ່ຈື່ລະ ມາດົນ ບໍ່ໄດ້ມາດົນລະພີ່ນ້ອງເອີຍ. ອໍ ບ້ານຫ້ວຍໄຜ່ ຍັງບໍ່ທັນແມ່ນບ້ານທ່າໂພເທື່ອ. ນ້ອງເພິ່ນປູກຜັກໃສ່ທົ່ງນາເນາະ ຫຼັງຈາກທີ່ເກັບກ່ຽວເຂົ້ານາປີແລ້ວ. ສະອອນເຮືອນຊານບ້ານຊ່ອງຂອງພີ່ນ້ອງເດ້ພີ່ນ້ອງ ມີແຕ່ເຮືອນຫຼັງໃຫຍ່ໆງາມໆ ຫຼັງລະຫຼາຍລ້ານບາດ. ເບິ່ງເອົາພີ່ນ້ອງເອີຍ ຫຼັງໃດກໍປາດໂທ້ ຫຼູຂະໜາດ. ເອີ້ນວ່າເຮືອນຫຼູ ຫຼືວ່າບ້ານຫຼູ ພາສາໄທເນາະ ພາສາລາວຄືເຮືອນ. ເບິ່ງແຕ່ກຳແພງກໍພໍແລ້ວພີ່ນ້ອງເອີຍ. ບ້ານເກົ່າບ້ານເດີມໜ້າຈະເຂົ້າໄປທາງແຄມຂອງ ຕາມເບິ່ງນີ້ ໄປທາງແຄມຂອງປະມານ 1 ກິໂລແມັດນີ້ບໍ່ ຫຼືບໍ່ຮອດ. ແດດກ້າຂະໜາດມື້ນີ້ພີ່ນ້ອງ ປານບໍ່ແມ່ນຍາມໜາວ. ເຮືອນໄມ້ບໍ່ມີພີ່ນ້ອງ ເຂດນີ້ນະ ເບິ່ງມີແຕ່ເຮືອນຊົງໂມເດີນ ເຮືອນຫຼູ. ຕົ້ນໄມ້ໃບຫຍ້າສ່ວນຫຼາຍກໍຊິເປັນປ່າໂຄກພີ່ນ້ອງເອີຍ. ຕົ້ນໄມ້ໃຫຍ່ບໍ່ມີເນາະ ເປັນປ່າໂຄກສ່ວນຫຼາຍ ປ່າທີ່ຕົ້ນໄມ້ບໍ່ໃຫຍ່ບໍ່ສູງຫັ້ນນະ. ຊິເອີ້ນວ່າປ່າເຫຼົ່າກໍໜ້າຈະໄດ້ເນາະ ປ່າເຫຼົ່າ ປ່າທີ່ເຂົາເຈົ້າຖາງໃໝ່ໆ ແລ້ວຕົ້ນໄມ້ຕົ້ນຫຍ້າມັນເກີດໃໝ່. ຍາມຝົນນີ້ເປັນບ່ອນຫາຢູ່ຫາກິນ ຫາເຫັດ ຫາດອກກະຈຽວເນາະ ປ່າໂຄກແບບນີ້. ຮອດບ້ານທ່າໂພແລ້ວພີ່ນ້ອງ ບາດນີ້ ບ້ານຫຼູ ບ້ານເສດຖີ ຢູ່ໃນແຂວງສະຫວັນນະເຂດເນາະ. ມີແຕ່ເຮືອນຫຼັງໃຫຍ່ໆ ຫຼັງງາມໆ ເກືອບໝົດຫຼັງຄາ ທຸກຫຼັງຄາພີ່ນ້ອງເອີຍ. ໃນບ້ານນີ້ເປັນບ້ານໃຫຍ່ ມັນມີຮອດ 400 ຫຼັງ 400-500 ຫຼັງຄາເຮືອນພຸ້ນບໍ ໝົດໃນບ້ານນີ້. ເກັບພາບບັນຍາກາດໃຫ້ພີ່ນ້ອງເຮົາໄດ້ເບິ່ງກັນເນາະ. ອັນນີ້ເປັນໂຊນນອກຂອງບ້ານນະນີ້. ບ້ານນີ້ຍັງເປັນສູນລວມຂອງວົງດົນຕີດັງຢູ່ໃນສະຫວັນນະເຂດເນາະ ວົງເທບພອນໄຊ, ເທບພະນົນໄຊ, ແກ້ວໂຊກໄຊ ແລ້ວກະອີກວົງໜຶ່ງ ແລະອີກວົງໜຶ່ງເນາະ ບ່າວສອນບໍ່ຈື່ຈັກວົງຫຍັງ ຈື່ແຕ່ເທບພອນໄຊ, ແກ້ວໂຊກໄຊ ແລ້ວກະເທບພະນົນໄຊ ມີປະມານສີ່ວົງນີ້ແຫຼະພີ່ນ້ອງ. ສາມວົງເນາະພີ່ນ້ອງ ຢູ່ໃນບ້ານທ່າໂພນີ້. ອີກວົງໜຶ່ງແມ່ນຢູ່ໃນເມືອງໄຊພູທອງ ໜຸ່ມແສງເດືອນ. ເຮືອນໄມ້ ເຮືອນມຸງຫຍ້າຄານີ້ຫາຍາກເນາະ ຢູ່ບ້ານທ່າໂພນີ້ ເປັນຊົງໂມເດີນ ລາຄາຫຼາຍລ້ານບາດ. ເບິ່ງສອງຫຼັງນີ້ພີ່ນ້ອງ ເປັນເຮືອນຊັ້ນດຽວ ແຕ່ກໍຫຼູຫຼາ. ຫຼັງນີ້ກໍຫຼູ. ທາງມັນເພພີ່ນ້ອງ ແຕ່ກ່ອນກໍເປັນທາງປູຢາງ ເພິ່ນກໍໜ້າຈະມີແຜນທີ່ຈະສ້ອມແປງຄືນໃໝ່ເນາະ. ອໍ ໂທ້ ພີ່ນ້ອງເອີຍ ນີ້ແຫຼະບ້ານທ່າໂພ ບ້ານໃຫຍ່ບ້ານດັງໃນເມືອງໄຊພູທອງ. ທາງຮ່ອມທາງຊອຍແຕ່ລະຮ່ອມນະ ປູຄອນກຣີດໝົດ. ເບິ່ງຫຼັງນີ້ ຫຼູຂະໜາດເນາະ. ຫ້າງຮ້ານຕ່າງໆເຕັມ ຈຳເປັນເຂົ້າໃນເມືອງກໍໄດ້ພີ່ນ້ອງ. ມີຕະຫຼາດນັດພ້ອມຢູ່ນີ້ ຮ້ານແປງລົດ ຮ້ານຂາຍເຄື່ອງກໍ່ສ້າງ ຮ້ານຊຸບເປີມາເກັດ ມີໝົດ. ເພິ່ນໜ້າຈະແບ່ງເປັນຄຸ້ມເນາະ. ວັດນີ້ກໍເຫັນສອງວັດຕອນນີ້ ບ້ານດຽວໄດ້ມີສອງວັດພີ່ນ້ອງ. ໜ້າຈະແບ່ງເປັນຄຸ້ມນັ້ນຄຸ້ມນີ້ຫັ້ນນະ. ໂຊນນີ້ບ່າວສອນຍັງບໍ່ເຄີຍມາຈັກເທື່ອ ລອງຂີ່ລົດເລາະເບິ່ງ. ປູຄອນກຣີດ ເຮືອນຊານບ້ານຊ່ອງ. ອໍ ເປັນຫຼັງຫຼູໆ ພີ່ນ້ອງ. ປູຄອນກຣີດໝົດແຕ່ລະຮ່ອມແຕ່ລະຊອຍພີ່ນ້ອງ. ນີ້ແຫຼະ ບ້ານເສດຖີຂອງແທ້. ບ້ານຂອງພີ່ນ້ອງຊົນເຜົ່າຜູ້ໄທ ພີ່ນ້ອງ ບ້ານທ່າໂພນີ້ ລືມບອກເນາະ ບ້ານຂອງຄົນຜູ້ໄທເລີຍ. ວົງດົນຕີເທບພອນໄຊ ຢູ່ບ້ານຫ້ວຍໄຜ່ເນາະ ຂໍໂທດຂໍອະໄພ ບໍ່ໄດ້ຢູ່ທ່າໂພ ແຕ່ວ່າກໍຕິດກັບບ້ານທ່າໂພນີ້ລະ. ບ່າວສອນກໍກວ່າໃນເມືອງ ເຮືອນຊານບ້ານຊ່ອງນີ້ ພີ່ນ້ອງເອີຍ ຫຼູອີ່ຫຼີ. ອັນນີ້ເປັນໂຊນໜຶ່ງ ຍັງອີກໂຊນໜຶ່ງນີ້. ບ່າວສອນມາສຸດກ່ອນ ທາງບໍ່ໄດ້ພັງປານນີ້ນະ ມາສຸດນີ້ທາງພັງໝົດລະ. ປ້າ ອອນຊອນພີ່ນ້ອງເອີຍ ອອນຊອນ. ຊາດໃດບ່າວສອນຈຶ່ງຊິໄດ້ແບບນີ້? ຊາດນີ້ຍັງບໍ່ມີລະພີ່ນ້ອງເອີຍ. ຂີ່ລົດກໍໄດ້ຂີ່ລົດຮ້າງໆ ຂ້າງຫຼັງນີ້ກໍພໍແລ້ວພີ່ນ້ອງ ຫຼູທັງນັ້ນ. ເບິ່ງໃນກຳແພງກໍແລ້ວກັນເນາະ. ຂ້າມຂົວມາເບື້ອງນີ້ກໍຍັງເປັນບ້ານທ່າໂພຢູ່ເດີພີ່ນ້ອງ. ຮືອນຫຼູເກີດຂຶ້ນຄືດອກເຫັດນີ້ ເກີດຂຶ້ນຄືໃບໄມ້ພີ່ນ້ອງ. ຂ້າງໆນີ້ເປັນຕະຫຼາດນັດ. ມື້ນີ້ບໍ່ແມ່ນມື້ຕະຫຼາດນັດ ວັນອາທິດຕອນເຊົ້າ. ມີສອງມື້ເນາະ ບ່າວສອນບໍ່ຈື່ອີກມື້ໜຶ່ງ. ມາເບິ່ງໂຊນນີ້ ປູຄອນກຣີດຄືກັນເນາະ. ແຕ່ລະຫຼັງພີ່ນ້ອງເອີຍ. ກັບທາງເກົ່າພີ່ນ້ອງ. ນີ້ແຫຼະບ້ານທ່າໂພ ຢູ່ກົງກັນຂ້າມ ຕິດແຄມຂອງ ກົງກັນຂ້າມກັບ ອາດຈະເປັນຈັງຫວັດມຸກດາຫານຄືເກົ່າ. ແຕ່ບໍ່ແນ່ໃຈວ່າອຳເພີໃດ. ຫຼັງນີ້ໂຄດຫຼູພີ່ນ້ອງ. ອັນນີ້ບໍ່ແມ່ນໃນເມືອງເດີພີ່ນ້ອງ, ບໍ່ແມ່ນຕົວເມືອງໄຊພູທອງ, ເປັນພຽງບ້ານທຳມະດາຊື່ໆ. ຮ້ານສະດວກຊື້ ຫຼືວ່າຊຸບເປີມາເກັດ ກໍໃຫຍ່ຂະໜາດ. ຕົວເມືອງໄຊພູທອງຍັງບໍ່ໄດ້ຈະເລີນສ່ຳນີ້ເລີຍພີ່ນ້ອງ. ເຮືອນຫຼູບໍ່ໄດ້ມີສ່ຳນີ້ດອກ. ອັນນີ້ເປັນພຽງສ່ວນໜຶ່ງ ເປັນພຽງບາງມຸມບາງຈຸດຊື່ໆເນາະ. ບ່າວສອນບໍ່ໄດ້ເລາະໄປທຸກມຸມທຸກແຈ. ບ້ານທ່າໂພເນາະ ບ້ານພີ່ນ້ອງຊົນເຜົ່າຜູ້ໄທ. ຂົວຂ້າມຫ້ວຍ ຊື່ວ່າຫ້ວຍໂພ. ໂອ້ ໜ້າຈະເປັນທີ່ມາຂອງບ້ານເພິ່ນເນາະ. ນ້ຳຫ້ວຍນີ້ໄຫຼລົງສູ່ນ້ຳຂອງ ກໍເລີຍໃຊ້ຊື່ວ່າທ່າໂພ ທ່າຫ້ວຍໂພເນາະ ປະມານນີ້ແຫຼະພີ່ນ້ອງ. ຂ້າມຫ້ວຍມາເບື້ອງນີ້ ຍັງບໍ່ແນ່ໃຈວ່າເປັນບ້ານໃດ ຫຼືວ່າຍັງເປັນບ້ານທ່າໂພບໍ່? ອາດຈະບໍ່ແມ່ນລະພີ່ນ້ອງ. ມີປ້ຳນ້ຳມັນພ້ອມ ອາດຈະເປັນບ້ານອື່ນ ແຕ່ວ່າຍັງບໍ່ໄດ້ເຫັນປ້າຍບ້ານເທື່ອ. ໂອ້ ບ້ານອັນນີ້ພີ່ນ້ອງ ບ້ານຫົວຫາດ ບ້ານຫົວຫາດເດີ ເມືອງໄຊພູທອງ. ຖັດຈາກບ້ານທ່າໂພມາເນາະ ບ້ານນີ້ກໍບໍ່ທຳມະດາເດ້ ມີແຕ່ເຮືອນຫຼູ ເຮືອນຫຼັງໃຫຍ່ໆງາມໆ ບ້ານຫົວຫາດ. ພີ່ນ້ອງຄືຊິເຂົ້າໃຈຄຳວ່າຫາດ ຫາດມັນຈະຢູ່ໃນແມ່ນ້ຳຫັ້ນລະ. ແມ່ນ້ຳບາງສາຍຍາມແລ້ງນ້ຳຈະແຫ້ງ ແລ້ວມັນຈະມີຫາດ ຫາດຊາຍ ຫຼືວ່າຫາດທີ່ມີນ້ຳໄຫຼແບບຕື້ນໆ. ບ້ານຫົວຫາດ ເຫັນແຕ່ໃນເຟສໃນອັນນັ້ນເຂົາເຈົ້າໂພສລົງເນາະ. ໂອ້ ມື້ນີ້ມາເຫັນຕົວຈິງແລ້ວພີ່ນ້ອງເອີຍ. ສູສີ ສູສີກັນກັບບ້ານທ່າໂພພີ່ນ້ອງ. ບ້ານຫົວຫາດ ທ່າໂພຊິໃຫຍ່ກວ່າໜ້ອຍໜຶ່ງ. ແຕ່ນີ້ຫາເມືອງໄຊພູທອງກໍຊິປະມານ 6-7 ກິໂລແມັດນີ້ລະ. ຍັງໄກຢູ່ເດ້ພີ່ນ້ອງເອີຍ. ບ້ານຫົວຫາດນີ້ຄົນຈະແອອັດພໍສົມຄວນເນາະ, ຫ້າງຮ້ານນີ້ ໂດຍສະເພາະຮ້ານຂາຍຂອງຢູ່ຂອງກິນນີ້ຫຼາຍ. ມາເສັ້ນທາງນີ້ບໍ່ຕ້ອງຢ້ານຫິວພີ່ນ້ອງເອີຍ, ຄັນແມ່ນມີເງິນ ຊື້ກິນໄປຕາມທາງສະບາຍ. ຄລິບພາບບັນຍາກາດຊົນນະບົດລາວເນາະພີ່ນ້ອງ. ບ່າວສອນພາທ່ຽວທາງບ້ານທ່າໂພ ບ້ານຫົວຫາດ ເມືອງໄຊພູທອງ ແຂວງສະຫວັນນະເຂດ. ເອົາ ຮອດນີ້ຂໍປິດຄລິບນີ້ໄວ້ສ່ຳນີ້ກ່ອນເນາະພີ່ນ້ອງ. ຄລິບໜ້າພົບກັນໃໝ່ເດີ ສະບາຍດີ.